ມາບັນໄດແລ້ວບາດນີ້ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ. ໂອ້ ຊ່າງເພິ່ນເຮັດລະອຽດດີເດ້ພີ່ນ້ອງເອີຍເນາະ. ໂອ້ ງາມໆເນາະ. ເອົາເນາະພີ່ນ້ອງເອີຍ ປາໂທ້ເນາະ ຕັດພາບມາບັດນີ້ພີ່ນ້ອງເອີຍ ຍັງເຫຼືອແຕ່ຂ້າງດຽວນີ້ບາດນີ້ເນາະ. ໂອ້ ໄວເດ້ນີ້ເນາະພີ່ນ້ອງເອີຍ ເຮືອນນ້ອງປັອບເພິ່ນພີ່ນ້ອງເອີຍ ຊ່າງເຮັດໄວອີ່ຫຼີເນາະ. ໂອ້ ຝັ່ງນີ້ກໍແລ້ວແຫຼະພີ່ນ້ອງເອີຍ. ປາໂທ້ ມື້ອື່ນປິດຈັອບແລ້ວ ມື້ອື່ນນີ້ເນາະ. ລົງມາບັນໄດແລ້ວບາດນີ້ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ. ໂອ້ ຊ່າງເພິ່ນເຮັດລະອຽດດີເດ້ພີ່ນ້ອງເອີຍເນາະ. ໂອ້ ງາມໆເນາະ. ຄັກໆໆໆ ພີ່ນ້ອງເອີຍ. ໂອ້ ຫາເກັບອີ່ສັງເດ້ນີ້ເນາະ. ເກັບເສດ ສະບາຍດີເດີ ໂດຍ ສະບາຍດີເດີ ໂດຍ. ອີກໄມ້ໜຶ່ງ ເປື້ອນນະ. ເອົ້າ ມາແຕ່ມື້ໃດນີ້? ຫາກະມາມື້ນີ້. ຮະ? ຫາກະມາມື້ນີ້. ຫາຊິມາມື້ນີ້ບໍ່? ໃຜເປັນຄົນຊື້ມາໃຫ້? ບ່າວຊຽງ. ບ່າວຊຽງບໍ່? ໂດຍ ແຕ່ວ່າງົບທາງບ່າວລີ. ອໍ ງົບທາງບ່າວລີ. ໂດຍ. ເອົາ ໜີບໄມ້ແດ່. ໄມ້ໂຊດາ ພໍບໍ່ ໄມ້ໂຊດາເນາະ? ຈັກວ່າເຫຼືອ ເຫຼືອບໍ່? ບໍ່ຮູ້ຄືກັນ ອາດຈະ ຍັງເຫຼືອຢູ່ນີ້ກະເນາະ. ຫ້ອງອີກເດ້. ໂອ້ ກັ້ນຫ້ອງນຳອີກ. ໂດຍ. ໂອ້ ໂອ້ຍ ຫ້ອງ ໂອ້ຍ ທາງໃນທັນໄດ້ກັ້ນເນາະ. ໂດຍ ເພິ່ນກັ້ນທາງນອກກ່ອນ. ໂອເຄ ໂອເຄ ພີ່ນ້ອງ ແລະ ເສດໄມ້ເສດຫຍັງກະມີເວລາກະເກັບໄວ້. ໂດຍ. ເກັບໄວ້ໃຊ້ງານເນາະ. ໂດຍ. ໂອ້ ນ້ຳມັນເຂົ້າມາທາງໃດນີ້ ນ້ອງປັອບ? ມັນເຂົ້າມາທາງນີ້ບໍ່? ໂດຍ. ເຈົ້າຕ້ອງຂຸດຈາກຄອງລົງພຸ້ນເລີຍເນາະ. ໂດຍ. ມັນເປື້ອນພີ່ນ້ອງ. ໄປຂຶ້ນເບິ່ງທາງເທິງພຸ້ນໄປ. ໂດຍ. ເກັບຕະປູ ໄວເນາະ ຊ່າງເພິ່ນເຮັດເນາະ. ແມ່ນ ໄວແຮງ. ໄປ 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 ຂຶ້ນ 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 ຂຶ້ນໄປເບິ່ງດູ. ເອົາໄວ້ເຮັດ ໄວ້ຈຸພື້ນ ໄວ້ເຮັດພື້ນເນາະ. ໂດຍ. ຕົວໃດມັນອັນນັ້ນກະເຮັດຕັ່ງນັ່ງ ຕອກເຮັດຕັ່ງໄວ້ນັ່ງຜິງໄຟຍາມໜາວ. ໂດຍ. ໄປ ຂຶ້ນ ຮຶບ ອຶບ ອຶບ. ພໍ່ຊ່າງຄືບໍ່ເຮັດ? ຮະ? ພໍ່ຊ່າງຄືບໍ່ເຮັດຕົວນີ້ກ່ອນ? ພໍ່ຊ່າງເຮັດບັນໄດນີ້ບໍ່? ແມ່ນ. ເນາະ ຂຶ້ນຍາກເດ້ຂ້ອຍ. ໂອ້ ຍັງທາງນີ້ເນາະ. ໂດຍ. ໂອ້ ຄັກໆໆ ພີ່ນ້ອງ. ເອົາ ເອົາ ພີ່ນ້ອງເອີຍ. ໂອ້ ໝ່ອງນີ້ມັນເປັນຫົວນັອດນີ້ເນາະ ພີ່ນ້ອງເອີຍ. ນັອດມັນຍາວ ມັນໂຜ່ອອກມາບໍ່? ເພິ່ນໃສ່ນັອດຜິດທາງບໍ່ ຫຼືແນວໃດນີ້ ປັອບ? ຮະ? ເພິ່ນໃສ່ນັອດຜິດທາງບໍ່? ໂດຍ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ໂຕອື່ນເດ້ຫະ? ເບື້ອງນີ້ບໍ່ໄດ້. ເບື້ອງນີ້ເດ້. ເອົາ ເບື້ອງນີ້ກະຜິດບໍ່? ເບື້ອງນີ້ກະຄືກັນເນາະ. ໂດຍ. ບໍ່ ປົກກະຕິເພິ່ນຕ້ອງໝຸນໆໆທາງນີ້ອອກໄປອະ. ໂດຍ. ມັນຈັ່ງແຈບເລີຍ. ໂດຍ. ອັນນີ້ເພິ່ນບັດໝຸນຫົວຕົວນີ້ອອກ ມັນເລີຍໂພ້ບັດ. ໂດຍ. ໄຄຢູ່ດອກ ມັນຕິດກັບເສົາຢູ່ ມັນບໍ່. ໂດຍ. ເຮົາທາສີແຕ້ມເອົາ ເຮັດໄດ້ຊະເນາະ. ໂດຍ. ງາມແລ້ວ. ຈະຖາມເພິ່ນໄດ້ບໍ່? ຖາມອີຫຍັງອະ? ໄອ້ໝ່ອງນັ້ນນະ. ອໍ ຂ້ອຍບໍ່ຮູ້ວ່າ ເພິ່ນວ່າແນວໃດ? ຂ້ອຍບໍ່ໄດ້ຖາມ. ບໍ່ໄດ້ຖາມບໍ່? ເຈົ້າເຫັນແລ້ວບໍ່? ເຫັນແລ້ວ. ແຕ່ກໍບໍ່ເປັນຫຍັງ ງາມແລ້ວ. ງາມ ແຕ່ວ່າເພິ່ນເຮັດງາມຢູ່ພີ່ນ້ອງ ແຕ່ມັນມີໝ່ອງດຽວນັ້ນແຫຼະເນາະ. ໂດຍ. ທີ່ວ່າມັນໄດ້ເຈາະຝາໄມ້ໂຊລາໜ້ອຍໜຶ່ງຫັ້ນນະ. ໂດຍ. ກໍບໍ່ເປັນຫຍັງ ເຮົາເອົາສີມາແຕ້ມເອົາກໍໄດ້. ໂດຍ. ກັບສີແດງແຕ້ມໃສ່ເອົາ ແລ້ວກະມັນຊິດຢູ່ພີ່ນ້ອງ. ໂດຍ. ຊ່າງເພິ່ນເມືອແຕ່ດົນນະບໍ່? ຫາກະເມືອຄືກັນ. ຫາຊິເມືອເນາະ. ໂດຍ. ຝົນຕົກພີ່ນ້ອງ ໂອ້ຍ ຕົກເບິດມື້ເບິດເວັນເລີຍ ໄປໃສກໍລຳບາກ. ໂດຍ. ເປັນຈັ່ງໃດ ຄືເມື່ອຍແທ້? ບໍ່ ຄືຈັ່ງຊົງຊິເມື່ອຍແທ້? ກະເມື່ອຍຢູ່ ແຕ່ວ່າມ່ວນ. ເມື່ອຍແຕ່ມ່ວນ. ໂດຍ. ເຮົາເບິ່ງຊົງຄືຈັ່ງຊິມີເມື່ອຍຫັ້ນນະເຈົ້າ. ບໍ່ໄດ້ເມື່ອຍບໍ່? ກິນເຂົ້າຢູ່ບໍ່ຕັ້ງແຕ່ຕັ້ງເຮືອນມາ? ກິນເຂົ້າ ກິນຢູ່ ບາງເທື່ອກໍກິນ ບາງເທື່ອກໍບໍ່ໄດ້ກິນ ແບບກິນບໍ່ຄ່ອຍຕົງເວລາຫັ້ນນະ. ເປັນຈັ່ງໃດ ມາຄຸມງານຫຼາຍໂພດ? ຄຸມງານຫຼາຍ ບໍ່ມີເວລາກິນບໍ່? ບໍ່ຮູ້ຄືກັນ ຍັງບໍ່ທັນຢາກເດ້. ຍັງບໍ່ທັນຢາກ. ໂດຍ. ໃຊ່ ເຈົ້າເອົາຫ້ອງໃດເຈົ້າ? ຫ້ອງໂຕນີ້. ເອົາຫ້ອງໂຕນີ້ບໍ່? ໂດຍ. ງາມເດ້ພີ່ນ້ອງ ເຮືອນນ້ອງປັອບເບິ່ງ. ໂດຍ. ແບບແໜ້ນໜາດີເນາະ ບໍ່ໄດ້ຕີງເລີຍເນາະ. ເຮືອນບາງຫຼັງນີ້ ໂອ້ ຕີງເດ້. ເຂຍ່າດູປັອບ. ໂຍກຢູ່. ໂຍກຢູ່ບໍ່? ບໍ່ ບາງອັນນີ້ ຕຶດໆໆໆ ເອົາເດ້. ອໍ ອັນນີ້ແໜ້ນດິ. ໂດຍ. ເຮືອນນ້ອງໄຊນີ້ຈັບເຂຍ່າໄດ້ອະ ກະ ແມ້ແຕ່ຍ່າງຊື່ໆກໍຍັງຕີງອະ. ໂດຍ ໄດ້ຍິນສຽງບໍ່? ບໍ່ ມັນເພື່ອນຢູ່ນະ. ອໍ ມັນໄກວເລີຍເວລາເຮົາຍ່າງ. ອັນນີ້ເຂົາເຈົ້າເຮັດງາມ. ແມ່ນ ງາມບໍ່? ໃນສຳລັບໂຕເຈົ້າວ່າງາມບໍ່ ເພິ່ນເຮັດ? ໂດຍ ເຮັດງາມສຸດແລ້ວ. ງາມເນາະ. ໂດຍ. ທາງບໍ່ໄດ້ກໍວ່າຜ່ານຢູ່ພີ່ນ້ອງເອີຍເນາະ. ໂດຍ. ທາງຊ່າງເພິ່ນມອງແລ້ວມັນອັນນັ້ນ ເພິ່ນແນບໃຫ້ເລີຍໄມ້ນີ້ ແຕ່ລະອັນ. ໂດຍ. ງາມພີ່ນ້ອງເອີຍ. ນີ້ເພິ່ນໃສ່ອັນນີ້ນຳນີ້. ໂດຍ. ເພິ່ນໃສ່ຕົວນີ້ບໍ່ໃຫ້ໄມ້ມັນຕູດພີ່ນ້ອງ. ເພິ່ນໃສ່ອີ່ຫຍັງແຫຼະ ເພິ່ນເອີ້ນເນາະ ໄມ້ອີ່ຫຍັງແຫຼະ. ໂດຍ. ຄັກໆ ພີ່ນ້ອງ ຖືວ່າຜ່ານເນາະ. ໂດຍ. ລຸງໜວດເຂົ້າມາແລ້ວບໍ່? ເຂົ້າມາແລ້ວ. ເຂົ້າມາແລ້ວເນາະ. ໂດຍ. ເອົາ ອົດເອົາ. ໂດຍ. ອີກປະມານສອງມື້ສາມມື້ເນາະ. ໂດຍ. ອາດຈະໄດ້ຂຶ້ນ ຄື ອາດຊິເຂົາເຈົ້າຊິເທພື້ນກ່ອນບໍ່ຈັກ. ມີງົບເທພື້ນເລີຍບໍ່? ໂດຍ ມີງົບເທພື້ນ ມີແລ້ວເນາະ. ໂດຍ ມີແລ້ວ. ໂອ້ ຄັກໆໆ ແທ້ ງົບເທພື້ນອີ່ຫຍັງກໍຄົບໝົດແລ້ວເນາະ. ໂດຍ. ດີແລ້ວຊະ ກະຕີໄປປະມານຈັກຫ້າມື້ຊະເນາະ. ໂດຍ. ແລ້ວກໍແມ່ນຂຶ້ນເລີຍເນາະ. ກະບໍ່ຮູ້ຄືກັນ ເບິ່ງມື້ງາມຍາມດີ. ຫາມື້ຫາຍາມຄືກັນບໍ່? ໂດຍ. ປະເພນີທາງເຈົ້າກະ? ໂດຍ ກະ ກະຫາຄືກັນເນາະ. ໂດຍ ກະຫາຄືກັນ. ແຕ່ວ່າບໍ່ໄດ້ຜູກແຂນຊື່ໆເນາະ. ໂດຍ. ແບບວ່າ ຄັນວ່າຊິບໍ່ຫາເລີຍກໍໄດ້ ແຕ່ເຮົາຢາກໄດ້ມື້ງາມ ມື້ຍາມວັນດີເດ້. ມື້ ເຮົາກໍຫາ ຫາມື້ຈົບມື້ງາມເນາະ. ໂດຍ ເຮົາກໍຫາຖາມຄົນຢູ່ໃນບ້ານນີ້ເອົາເອງ. ໂດຍ. ຫຼືວ່າຖາມຍ່າເຮົາວ່າມື້ນີ້ດີງາມບໍ່ ແລ້ວທາງປູ່ຍ່າວ່າງາມກໍເອົາ. ໂດຍ. ໂດຍ. ກໍມີແຕ່ວ່າຂຶ້ນແບບ ສົມມຸດວ່າເພິ່ນມາຂຶ້ນເຮືອນຂຶ້ນຫຍັງ ເພິ່ນເອົາໝອນເອົາຫຍັງມາຂຶ້ນມາຊ່ອຍກໍໄດ້ຄືກັນບໍ່? ໄດ້ເບິດ. ໄດ້ເບິດເນາະ. ແມ່ນ. ເປັນເງິນເປັນຫຍັງມາຊ່ອຍກໍໄດ້ບໍ່? ໄດ້ເບິດ. ແຕ່ວ່າຜູກແຂນບໍ່ໄດ້ຊື່ໆ. ມີແຕ່ຜູກແຂນນັ້ນແຫຼະບໍ່ໄດ້ ແລ້ວນອກຈາກຫັ້ນໄດ້ ຢາກໃຫ້ຫຍັງກໍໄດ້ເບິດ. ອໍ ໄດ້ເບິດ. ໂດຍ. ບໍ່ໄດ້ແຕ່ຜູກແຂນເນາະ. ໂດຍ. ແຕ່ຖາມວ່າເຫຼົ້າເບຍໄດ້ບໍ່ ກໍບໍ່ໄດ້ ແຕ່ ເຫຼົ້າເບຍກໍກິນບໍ່ໄດ້. ໂດຍ ແຕ່ຖ້າຖາມແບບຢ່າງອື່ນຫັ້ນ ເອົາມາໃຫ້ໄດ້ບໍ່? ໄດ້. ເຮັດແບບຄືເຮືອນນ້ອງລຽງ ແບບກິນເປີດຕູ້ເປີດເພງນີ້ບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ເນາະ. ໂດຍ. ໂອ້. ອັນນີ້ກໍເປີດຕູ້ຄືກັນ ແຕ່ວ່າເຂົາເຈົ້າຊິຮ້ອງເປັນເພງເຂົາເຈົ້າ. ໂອ້ ເປີດເພງແບບຮ້ອງເປັນເພງສາສະໜາສູ່ເຈົ້າບໍ່? ໂດຍ. ອໍ ບໍ່ຄືທາງເຮືອນນ້ອງລຽງເນາະ. ໂດຍ. ແຕກຕ່າງກັນຢູ່ພີ່ນ້ອງເອີຍ. ໂດຍ. ທາງເຮືອນນ້ອງລຽງເພິ່ນແບບຜູກຄໍຕໍ່ແຂນຄືກັນພີ່ນ້ອງເອີຍ. ໂດຍ. ແຕ່ວ່າເຮືອນນ້ອງປັອບນີ້ມີແຕ່ວ່າຫາມື້ຈົບມື້ງາມກໍແມ່ນຂຶ້ນເລີຍເນາະ. ໂດຍ. ກະອີກບໍ່ດົນດອກ ກະຊິໄດ້ນອນນັ້ນແຫຼະ. ໂດຍ. ຟືນໄຟກະມີຄົບເບິດແລ້ວ ມີແຕ່ວ່າເຮັດເຮືອນເຮັດຫຍັງແລ້ວ ແລ້ວກະຍ້າຍກະດານໄຟມາຢູ່ເຮືອນໃຫຍ່. ໂດຍ ມີເງິນກ່ອນ. ຍ້າຍມານີ້ແພງບໍ່? ກະບໍ່ຮູ້ຄືກັນ ຈັກເທົ່າໃດເຂົາເຈົ້າຊິເອົາ. ອໍ ຕາມທີ່ບ່າວໄລເຄີຍຍ້າຍເຮືອນມາເຮືອນໄອ້ກໍ່ບ່າວໄລຕອນນັ້ນເທົ່າໃດວະ? ປະມານລ້ານນີ້ແຫຼະ. ກະຄືແພງແທ້. ຈັ່ງວ່າເພິ່ນມາແລ່ນສາຍໄຟໃຫ້ນຳອີກເດ້. ໂດຍ. ແລ່ນສາຍໄຟຢູ່ພີ້ນຳອີກເດ້. ໂດຍ. ຈຳບໍ່ໄດ້ເດ້ ຊິຢູ່ໃນປະມານລ້ານ ຫຼືວ່າ 2 ລ້ານນີ້ແຫຼະ. ໂດຍ. ເພິ່ນຍ້າຍມາເດ້ ຍ້າຍກະດານພຸ້ນມາພີ້ເດ້. ເພິ່ນກໍມາແລ່ນສາຍໄຟເຂົ້າແຕ່ລະຫ້ອງລະຫ້ອງໃຫ້ເຮົາອີກເດ້. ໂດຍ. ກະຟັງເບິ່ງເນາະ ບາງເທື່ອມັນບໍ່ຄືກັນ ບາງເທື່ອອາດຢູ່ພີ້ຊິຖືກ ຫຼືວ່າແພງກວ່າ ບ່າວໄລກໍຍັງບໍ່ຮູ້ພີ່ນ້ອງ. ໂດຍ. ແຕ່ວ່າທີ່ແນ່ໆ ເພິ່ນກໍຕ້ອງເອົາມາໄວ້ຢູ່ເຮືອນຫຼັງໃຫຍ່ ແລ້ວກໍແລ່ນຟືນແລ່ນໄຟອີກພີ່ນ້ອງ. ໂດຍ. ຫ້ອງນ້ອງປັອບນີ້ກໍດອດໜຶ່ງ. ໂດຍ. ຫ້ອງນັ້ນກໍດອດໜຶ່ງພີ່ນ້ອງ. ທາງນອກນະໃຊ້ສອງບໍ່? ອັນໜຶ່ງກໍໄດ້ ອັນໜຶ່ງເນາະ. ໂດຍ. ອັນໜຶ່ງ ແລ້ວກໍຂ້າງລ່າງອັນໜຶ່ງ. ໂດຍ. ຢູ່ທາງເຂົ້າຫັ້ນອັນໜຶ່ງເນາະ ໃສ່ບໍ່? ໂອ້ຍ ມັນກໍຕ້ອງໃສ່ແຫຼະເນາະ. ໂດຍ. ຂຶ້ນມາບັນໄດມັນມືດເດ້. ໂດຍ. ໝ່ອງບັນໄດທາງຂຶ້ນນະພີ່ນ້ອງ. ໂດຍ. ຄືເວົ້າຄ່ອຍແທ້ບາດດຽວນີ້ ຮະ? ປົກກະຕິຄືເວົ້າດັງແທ້? ກໍບໍ່ຮູ້ຄືກັນ. ເອີຍ ແປກໆນະນີ້ ເປັນແນວໃດວະ? ຊົງຊິເມື່ອຍບໍ່? ຊົງຊິເມື່ອຍບໍ່? ໂດຍ. ເມື່ອຍນ້ອຍ ດຽວນີ້ ຕະກີ້ປ້າສຽງເພິ່ນເນາະ. ໂດຍ. ອີ່ຫຍັງສະກອງຢູ່ນີ້ນະ ນັອດບໍ່? ແມ່ນ. ມັນເຫຼືອບໍ່? ໂດຍ. ບໍ່ເຫຼືອ ເຂົາເຈົ້າຫາກະຊື້. ໂອ້ ມັນບໍ່ແມ່ນນັອດ ອັນທີ່ຈັບປະຕູກ່ອນ. ໂດຍ. ບ່າວບຸນບໍ່ຊື້ມານີ້? ໂດຍ ທາງບ່າວບຸນ. ອີ່ຫຍັງຊະ ແກະເບິ່ງ. ຕູ້ລັອກ. ໂອ້ ລັອກປະຕູໃຫຍ່ບໍ່ໂຕນີ້? ໂດຍ. ໂອ້ ໃຫຍ່ຢູ່ເດ້ນີ້ເນາະ. ໂດຍ. ໃສ່ຕົວໃຫຍ່ເລີຍພີ່ນ້ອງເອີຍ. ໂດຍ. ນີ້ ມັນມີປະຕູໃຫຍ່ ປະຕູຄູ່ໜຶ່ງພີ່ນ້ອງ. ໂດຍ. ແລ້ວກະປະຕູນີ້ສອງ. ໂອ້ ກອນໃຫຍ່ເລີຍ ແໜ້ນໜາດີພີ່ນ້ອງເອີຍ. ໂດຍ. ຕົວນີ້ແບບດຶງບໍ່ຫັກເລີຍ. ໂດຍ. ຄັກໆໆ ຕົວນີ້ ລົດໃຜ? ລົດນ້າບ່າວ. ລົດນ້າບ່າວເຈົ້າບໍ່? ໂດຍ. ມື້ອື່ນນີ້ ຄັນອັນນັ້ນແລ້ວນະ ເພິ່ນຊິໃສ່ອັນນີ້ອີກເດ້ນີ້ເນາະ. ໂດຍ. ເພິ່ນບໍ່ໄດ້ທາສີກ່ອນບໍ່ ໄອ້ບານປະຕູ? ອາດຊິເປັນມື້ອື່ນ. ອາດຈະເປັນມື້ອື່ນເນາະ. ໂດຍ. ໂຕປະຕູໃຫຍ່ມາແລ້ວບໍ່ຊະ? ຍັງ. ປະຕູໃຫຍ່ຍັງບໍ່ມາເນາະ? ໂດຍ ຍັງບໍ່ມີ. ຍັງບໍ່ທັນມີບໍ່? ໂດຍ. ໂອ້ ຍັງບໍ່ທັນມີງົບບໍ່ປະຕູໃຫຍ່ອະ? ກະບໍ່ຮູ້ຄືກັນ ກະທາງທີມງານຊິລວບລວມກັນເບິ່ງ. ອໍ ສະແດງວ່າງົບຍັງບໍ່ພໍບໍ່ນີ້? ກະ ຫຼືວ່າພໍແລ້ວ? ບໍ່ຮູ້ຄືກັນ ກະອາດຊິຊົງຊິບໍ່ພໍ ແຕ່ກະບໍ່ພໍຫຼາຍ ກະບໍ່ພໍນ້ອຍ. ປະຕູໃຫຍ່ ອັນນີ້ກໍຍັງບໍ່ໄດ້ ຕົວນີ້ກໍຍັງບໍ່ໄດ້ ປະຕູຄູ່ກໍທັນໄດ້ໄດ້ເນາະ. ໂດຍ. ບໍ່ຮູ້ວ່າຍັງເຫຼືອນຳໃຜແດ່ເນາະ ພີ່ນ້ອງເອີຍ. ໂດຍ. ໂອ້ ປະຕູໃຫຍ່ນີ້ແພງເດ້ພີ່ນ້ອງເອີຍ ບໍ່ແມ່ນວົງ ບໍ່ແມ່ນໃບລະ 6-7 ແສນພຸ້ນບໍ່? ໂດຍ ບໍ່ຮູ້ຄືກັນ. ປະຕູຄູ່ນະ ບໍ່ຮູ້ວ່າເທົ່າໃດເນາະ. ໂດຍ. ບໍ່ໄດ້ຊື້ໃຫ້ພໍ່ຊ່າງຕອນນັ້ນນະ ໃບລະ 750,000. ໂດຍ. 750,000 ຫຼື 780,000 ນີ້ແຫຼະ. ໂດຍ. ຈຳບໍ່ໄດ້ນະ ປະມານນີ້ແຫຼະ ແພງຢູ່ພີ່ນ້ອງ. ໄວເນາະ. ເພິ່ນເຮັດນີ້ ພີ່ນ້ອງ ຖືວ່າລວດເລັວ ຄິດວ່າເບິ່ງແລ້ວອັນນັ້ນ ເບິ່ງຄືຊິວ່າ ໂອ້ ຄືຊິດົນຢູ່ນະ ແຕ່ວ່າກໍເກີນຄາດພີ່ນ້ອງເອີຍ. ໂດຍ. ຖືວ່າໄວ ອ້ອມແນວນີ້ກໍຄືໃຫຍ່ເດ້ພີ່ນ້ອງ ຄືກວ້າງເຕີນຢູ່ເບິ່ງນີ້. ໂດຍ. ບັດສ່ຳກັນເດ້ ຄວາມກວ້າງ ຄວາມຍາວກັບເຮືອນນ້ອງດຽງ ນ້ອງເຈດີກໍສ່ຳກັນ. ໂດຍ. ກັບເຮືອນກັນ. ໂດຍ. ແຕ່ວ່າເຮັດຊົງນີ້ບັດ ອ້ອມຊົງນີ້ບັດ ຄືຈັ່ງຫຼັງໃຫຍ່ພີ່ນ້ອງ. ໂດຍ. ກວ້າງດີເນາະ ກໍຄືບໍ່ເອົາຫ້ອງນີ້ສະເພາະ? ຂ້ອຍເລືອກຫ້ອງໂຕຫັ້ນແລ້ວ. ຈະເລືອກຫ້ອງໂຕນັ້ນແລ້ວ. ໂດຍ. ເວລາຜູ້ບ່າວມາຈອດຈຸດເປີດປະຕູໃສ່ໂລດເນາະ. ຕັດຖິ້ມມັນເຮັດຫຍັງ ໄອ້ກໍໄມ້ນີ້? ມັນຖືກ ຮະ? ຖືກສັງກະສີເຮົາ. ຖືກສັງກະສີ. ອໍ ມັນຫະສັງກະສີບໍ່? ໂດຍ. ຕ້ອງໄດ້ຕັດຖິ້ມເນາະ. ໂດຍ. ໜໍ່ໄມ້ໂຕມັນຫ່ຽວຂຶ້ນນີ້ກໍເອົາໄປເຜົາຮຽບຮ້ອຍ. ເອົາໄປຕົ້ມແລ້ວບໍ່? ໂດຍ ເອົາໄປຕົ້ມກິນແລ້ວ. ມີແຕ່ມັນອອກມາກໍມີແຕ່ກິນຢ່າງດຽວແລ້ວ ບັດນີ້ບໍ່ໃຫ້ມັນປົ່ງຂຶ້ນຍາວ. ໂດຍ. ໂຕລຳມັນທີ່ວ່າອັນຕັດແລ້ວເອົາໄປໃສບັດນີ້? ຕັດຖິ້ມເບິດເລີຍບໍ່? ເອົາໄປເຮັດຢ່າງອື່ນເບິດແລ້ວ. ມັນຍັງມີຕົວອອກນຳຢູ່ເດ້ນີ້ເນາະ. ໂດຍ. ໂອ້ ອອກມາເລື້ອຍໆ ພີ່ນ້ອງ. ໜໍ່ໄມ້ຍາມນີ້ ສ່ຳຊິກິນ. ໜໍ່ໄມ້ລ້ຽງນ້ອງຢູ່ເຮືອນມາໄລກໍ ປ້າ ອອກກິນນຳຈົນບໍ່ທັນ ພີ່ນ້ອງເອີຍ. ໂດຍ. ໜໍ່ໄມ້ລ້ຽງນ້ອງແຮງອອກດີ ຄັນຖືກນ້ຳ. ອໍ ໂດຍ. ອັນນີ້ບໍ່ແມ່ນລ້ຽງນ້ອງ ອັນນີ້ໜໍ່ໄມ້ເຊີງໄພ. ໂດຍ. ຄັນລ້ຽງນ້ອງນີ້ ໂອ້ ມັນຂຶ້ນນີ້ ຄັກຄືຫຍັງ. ໂດຍ. ມີເງິນນີ້ ໂອ້ ຂະຫຍາຍອອກ ພີ່ນ້ອງເອີຍ. ມາໄລຄິດໄວ້ຢູ່ ແຕ່ວ່າຫາງົບຢູ່ ຢາກປູກໜໍ່ມົງໜໍ່ໄມ້ໄວ້ຂາຍຍາມແລ້ງ. ໂອ້ ຄັກ ພີ່ນ້ອງ. ໂດຍ. ໜໍ່ໄມ້ລ້ຽງນ້ອງ ເພາະວ່າເຮົາຫົດນ້ຳຫົດຫຍັງໄດ້ແຫຼະ ມັນເກີດຕະຫຼອດເດ້. ໂດຍ. ມື້ອື່ນເຂົ້າມານີ້ ພີ່ນ້ອງ ປິດຕົວນີ້ເນາະ ແລ້ວກໍຕົວນີ້. ເຂົາເຈົ້າຄືບໍ່ເລື່ອຍກ່ອນເນາະ? ໃສ? ຕົວນີ້ນີ້ ເລື່ອຍຕົວນີ້. ໂດຍ. ໂອ້ ຍັງບໍ່ນັ້ນເນາະ ນີ້ປອດເພິ່ນຊິໃສ່ນັ້ນພຸ້ນ. ເຂົາເຈົ້າເລື່ອຍນີ້ກ່ອນ ມ່ວນແລ້ວເຮົາກໍກວາດອອກກ່ອນ. ໂອ້ ມັນເຮັດແລ້ວເບິດ ຜູ້ໃດຈັ່ງໄດ້ອະນາໄມນີ້ນະ ນ້ອງປັອບເອີຍ ເພາະວ່າເພິ່ນຕ້ອງຕັດຕ້ອງຫຍັງ ມັນກໍຍັງເປື້ອນຄືເກົ່າຫັ້ນແຫຼະ. ໂດຍ. ເພິ່ນເຊັດໃຫ້ແລ້ວບໍ່ແຖວນີ້ນະ? ຍັງບໍ່? ເອົາ ເພິ່ນເຊັດໃຫ້ນຳບໍ່? ເອົ້າ ໝ່ອງມັນບໍ່ງາມກໍໃຫ້ເພິ່ນເຊັດໃຫ້ໄດ້ບໍ່? ອໍ ຂ້ອຍຄິດວ່າເຮົາເຊັດເອງວ່າ. ເຈົ້າເຊັດແລ້ວ. ໂດຍ. ໝ່ອງໃດເຈົ້າເຊັດໄດ້ເຈົ້າກໍເຊັດ. ໝ່ອງນີ້ຂ້ອຍເຊັດບໍ່ໄດ້. ໝ່ອງໃດເຊັດບໍ່ໄດ້ກະ ຄືເພິ່ນເຮັດນາງລ້ານແນວນີ້ ຄັນເຈົ້າຂຶ້ນໄດ້ກະ ເຈົ້າຢາກຊ່ອຍເພິ່ນ ເຈົ້າກະຂຶ້ນໄປເຊັດເດີນີ້. ໂດຍ. ເຊັດໃຫ້ມັນສະອາດເຮືອນເຮົາຫັ້ນແຫຼະ. ໂດຍ. ໝ່ອງໃດເຮົາຂຶ້ນບໍ່ໄດ້ກະໃຫ້ເພິ່ນຫັ້ນແຫຼະເຊັດໃຫ້. ພາະວ່າເພິ່ນຮັບຈົບເໝົາຈົບເລີຍເດ້. ໂດຍ. ແຖວນີ້ເສັດແລ້ວນີ້ເນາະ. ທາງຂ້ອຍເສັດແລ້ວ. ຍັງເຫຼືອນີ້ນີ້ພີ່ນ້ອງເອີຍ ນີ້ ເຫັນບໍ່ນີ້ ມັນຍັງຂາວໆຢູ່ນີ້ ເຫັນມັນກໍບໍ່ງາມແລ້ວອະ. ໂດຍ. ຄັນອັນນັ້ນກໍເອົາຜ້າມັດໆໃສ່ກັບໄມ້ ແລ້ວກໍຖູໆກໍໄດ້ຢູ່ ເພາະວ່າມັນ ໂດຍ. ມັນກໍບໍ່ໄດ້ສູງປານໃດເດ້ ຖູ ໂດຍ ຖູກໍອອກຢູ່ດອກ. ຕົວໃດເຮົາເຮັດໄດ້ ຄັນເຈົ້າຢາກຊ່ອຍເພິ່ນກໍຊ່ອຍຫັ້ນນະ. ໂດຍ. ເປັນຫຍັງດອກ ນ້ອງປັອບເພິ່ນຂະຫຍັນຢູ່ດອກພີ່ນ້ອງເອີຍ. ໂດຍ. ເຮັດນຳເຮືອນເພິ່ນນະ ສີນີ້ກໍຕື່ນເຊົ້າມາ ມາຕວດເບິ່ງຢູ່. ຖືວ່າຜ່ານແລ້ວບໍ່ບັດນີ້? ພໍໃຈແລ້ວບໍ່ບັດນີ້? ພໍໃຈແລ້ວ. ພໍໃຈແລ້ວເນາະ. ໂດຍ. ເບິ່ງ ຄັກນະພີ່ນ້ອງ ລະວັງນະ ທັນໄດ້ໃສ່ພະນັກ ຖອຍໄປຖອຍມາຕົກຕຸ້ຍເອີຍ. ອີຫຍັງເກາະ? ຮະ? ທັນໄດ້ໃສ່ອີຫຍັງນະ? ໃສ່ລູກຕິ່ງ ໃສ່ພະນັກ. ຄືເອີ້ນພະນັກ? ອ້າວ ບ້ານເຈົ້າເອີ້ນແນວໃດຊະ? ໃສ່ລູກຕິ່ງ. ເອົາ ລູກຕິ່ງກະເຮົາໃສ່ນີ້ເອີ້ນພະນັກ. ເຮົາ ອັນທີ່ເພິ່ນກາດລູກຕິ່ງທາງເທິງຫັ້ນເດ້. ໂດຍ. ທາງເຈົ້າເອີ້ນແນວໃດຊະ? ເອີ້ນວ່າ ຂ້ອຍເອີ້ນບໍ່ເປັນ. ເອີ້ນບໍ່ເປັນ. ໂດຍ. ເຮັດຮົ້ວບໍ່? ລູກຕິ່ງກໍຖືວ່າໃສ່ບໍ່ຫຼາຍພີ່ນ້ອງເອີຍ. ໂດຍ. ໃສ່ນີ້ອ້ອມມານີ້ຊື່ໆເນາະ ໜ້ອຍໜຶ່ງ. ເອົາ ໂອເຄ ສາມີແຕ່ວ່າທາງອ້າຍກັບປະກັນເດີບັດນີ້ເດີ. ໂດຍ. ໂດຍ ຂອບໃຈເດີ ຂໍໃຫ້ ໂດຍ ກະຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ. ໂດຍ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍໄປໂທດ. ໂດຍ ມື້ອື່ນເຈີກັນເນາະ. ໂດຍ ໂດຍ ມາ ເອົາ ໂອເຄຊະເນາະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ. ປຸບ ພາບບັນຍາກາດພີ່ນ້ອງເອີຍ.